ສະບາຍດີ, ວິດີໂອນີ້ຈະມາແນະນຳວິທີນຸ່ງຊຸດຢູກະຕະຂອງຊາວຍີ່ປຸ່ນ. ທຳອິດນີ້ແມ່ນເຮົາຈະເລີ່ມຈາກການສວມຊຸດໃຫ້ເຂົ້າກັບຮູບຊົງກ່ອນ. ຫຼັງຈາກນັ້ນກໍຈັບເອົາປາຍຂໍ້ເສື້ອທັງສອງດ້ານມາແທກໃຫ້ເທົ່າກັນ. ສັງເກດເບິ່ງຄວາມຍາວ ແລະ ຄວາມພໍດີຂອງຊຸດໃຫ້ເຂົ້າກັບຮູບຮ່າງ. ຈາກນັ້ນກໍພັບຂໍ້ເສື້ອເຂົ້າທາງໃນ ໂດຍການເອົາເບື້ອງຊ້າຍເຕັງເບື້ອງຂວາ. ຈາກນັ້ນກໍເອົາເຊືອກຮັດແອວ ໃນພາສາຍີ່ປຸ່ນເອີ້ນວ່າສາຍຮິໂມະ ມາມັດໃສ່. ສຳລັບຜູ້ຍິງແມ່ນອາດຈະໄດ້ຮັດສອງເທື່ອ ເພື່ອໃຫ້ມີຄວາມແໜ້ນໜາ ແລະ ເຂົ້າກັບຮູບຮ່າງໃຫ້ສວຍງາມ, ແຕ່ຜູ້ຊາຍກໍອາດຈະມັດພຽງຮອບດຽວ. ແລະ ໃນເວລານຸ່ງກໍຕ້ອງໄດ້ແປງຄວາມຮຽບຮ້ອຍໄປພ້ອມ. ຂັ້ນຕອນຕໍ່ໄປແມ່ນການມັດໂອບິ ຫຼື ເອີ້ນວ່າສາຍຮັດແອວກວ້າງ. ສຳລັບການມັດໂອບິແມ່ນຈະເລີ່ມຈາກການພັບເຄິ່ງຂອງປາຍຜ້າ ແລ້ວຈັບມາແທກໃຫ້ຢູ່ຂະໜາດປະມານ 20 ຫາ 30 ຊັງຕີແມັດ ຈາກບ່າໄຫຼ່ລົງມາ. ຈາກນັ້ນກໍເລີ່ມພັນໄປຕາມຮອບແອວໃຫ້ໄດ້ສອງຮອບ ແລ້ວກໍມາຢຸດໃຫ້ຢູ່ລະຫວ່າງຈຸດກາງຫຼັງ. ຈາກນັ້ນກໍມັດແລ້ວດຶງໃຫ້ແໜ້ນ. ສຳລັບການພັບໂອບິແມ່ນຈະພັບໃຫ້ເຂົ້າກັບຊຸດ ແລະ ຂະໜາດຂອງຮູບຮ່າງເລີຍ. ເລີ່ມຈາກການຈັບເອົາຜ້າໂອບິ ສ່ວນທີ່ເປັນທາງຍາວ ຂຶ້ນມາແທກໃຫ້ຢູ່ລະຫວ່າງກາງຫຼັງປະມານ 20 ຫາ 30 ຊັງຕີແມັດ, ຊຶ່ງອັນນີ້ກໍແລ້ວແຕ່ການກະເອົາຄວາມສວຍງາມໃຫ້ເຂົ້າກັບຮູບຮ່າງ. ຈາກນັ້ນກໍພັບໃຫ້ເປັນກີບສະຫຼັບກັນ ແລ້ວກໍມາຈັບຮຸບໃຫ້ເຂົ້າກັນເພື່ອໃຫ້ເປັນລັກສະນະໂບແບບນີ້. ຈາກນັ້ນກໍເອົາປາຍຜ້າໂອບິສ່ວນທີ່ເປັນທາງສັ້ນມາພັບເຄິ່ງ ແລ້ວເອົາຂຶ້ນມາພາດໃສ່ເຄິ່ງກາງຂອງດອກໂອບິ ໂດຍຈະພັນຢູ່ສອງຮອບ ແລ້ວກໍພັບປາຍຂອງຜ້າເຂົ້າທາງໃນ. ຈາກນັ້ນກໍກວດກາເບິ່ງຄວາມຮຽບຮ້ອຍ ແລະ ນີ້ກໍຄືສຳເລັດແລ້ວສຳລັບການນຸ່ງຊຸດຢູກະຕະຂອງຊາວຍີ່ປຸ່ນ.